ຄູບາອາຈານກ່າວທຳມະຈັກໜ້ອຍໜຶ່ງ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວປະກິນນະກະສາລະທຳ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ເຈົ້າພາບ. ມຸນິນທະວັດທະນຳໂພຊະ ຄັບພະສຳພະວະສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ນັດຖິວິດຊາສະມັງມິດຕັງ ນະຈະພະຍາທິສະໂມລິປູ ນະຈະອັດຕະສະມັງເປມັງ ນະຈະກຳມະສະມັງພະລັງ. ເອົາມືລົງກ່ອນກໍໄດ້ເນາະ. ມື້ນີ້ວັນທີ 13 ເດືອນ 8 ປີ 2026 ຕົງກັບວັນ 15 ຄ່ຳເນາະ ເດືອນ 8 ຫຼັງ. ຄວາມຈິງແລ້ວມື້ນີ້ມີກິດທີ່ຈະຕ້ອງລົງໄປວັດປ່າສີດຳດວນ, ວັດປ່າທີ່ໄປສ້າງໄວ້ທີ່ເມືອງຫີນບູນເນາະ, ແຕ່ວ່າແມ່ອອກຫຍັງເກາະ? ແມ່ອອກອີເນາະ, ແມ່ອອກອີ ເພິ່ນກະໄດ້ນິມົນໃຫ້ມາຮັບທານເພິ່ນກ່ອນ ກ່ອນຈະລົງໄປ ໄດ້ປາລົບເລື່ອງຂອງການຈະສົ່ງລູກສາວໄປຮຽນຈີນເນາະ, ດີດີເນາະ, ອີ ດີດີ ບິວ ໂອ້ ຊື່ເນາະ. ກະອະນຸໂມທະນາບຸນນຳໃນເຈດຕະນາດີ. ອາດຕະມາວ່າເປັນເລື່ອງທີ່ດີ ເວລາທີ່ພວກເຮົາຈະເຮັດກິດຈະການງານອີ່ຫຍັງກໍຕາມ ຄວນເລີ່ມຕົ້ນດ້ວຍບຸນ, ຄວນເລີ່ມຕົ້ນດ້ວຍບຸນເນາະ. ບຸນເປັນແນວໃດບຸນນີ້ນະ? ເພິ່ນເວົ້າຈັ່ງຊີ້ວ່າ ທຳມະຊາດໃດຊຳລະຂັນທະສັນດານໃຫ້ສະອາດບໍລິສຸດ, ທຳມະຊາດນັ້ນເອີ້ນວ່າບຸນເນາະ, ທຳມະຊາດນັ້ນເອີ້ນວ່າບຸນ. ສະນັ້ນ ຄຳວ່າບຸນຈຶ່ງເປັນສິ່ງທີ່ເຮັດໃຫ້ໃຈເຮົາສະອາດບໍລິສຸດ, ບໍ່ຂຸ່ນມົວເນາະ. ຫາກວ່າໃຈເຮົາສະອາດບໍລິສຸດ ບໍ່ຂຸ່ນມົວນັ້ນແຫຼະ ບຸນຈຶ່ງຊື່ວ່າເກີດຂຶ້ນ. ບຸນມັນສົ່ງຜົນເປັນຫຍັງລະ? ສົ່ງຜົນເປັນສຸກ. ເຮົາຕ້ອງການຄວາມສຸກກັນທຸກຄົນເລີຍແມ່ນບໍ່? ເຮົາຕ້ອງການຄວາມສຸກຄວາມຈະເລີນກັນທຸກຄົນເລີຍເນາະ. ເພາະສະນັ້ນພວກເຮົາກໍເລີຍພະຍາຍາມພາກັນເຮັດບຸນເຮັດກຸສົນ. ແຕ່ບຸນນີ້ມີຫຼາຍແບບ, ເປັນທານກໍມີ, ເປັນສິນກໍມີ, ເປັນປັນຍາກໍມີ. ມື້ນີ້ເຮົາກໍເລີຍປາລົບທານ, ແຕ່ກໍໄດ້ຈະເລີນປັນຍາຟັງທຳແດ່ຈັກໜ້ອຍ. ເນື່ອງຈາກວ່າເຮົາຈະຕ້ອງໄປສຶກສາຮຽນຮູ້, ເອີ້ນວ່າໄປສະແຫວງຫາວິຊາ ແມ່ນບໍ່? ວິຊາແປວ່າຫຍັງ? ວິຊາ ຄວາມຮູ້ເນາະ. ວິຊານີ້ແປວ່າຄວາມຮູ້. ຄວາມຮູ້ນີ້ນະ ມັນສາມາດເປັນໝູ່ເຮົາໄປໄດ້ຕະຫຼອດຊີວິດ, ບໍ່ເໝືອນໝູ່ຢ່າງອື່ນ. ອາດຕະມາກໍເລີຍຍົກຄາຖາຂຶ້ນມາກ່າວເມື່ອກີ້ນີ້ວ່າ ນັດຖິວິດຊາສະມັງມິດຕັງ ນະຈະພະຍາທິສະໂມລິປຸ ນະຈະອັດຕະສະມັງເປມັງ ນະຈະກຳມະສະມັງພະລັງ. ແປວ່າ ມິດອື່ນທີ່ຈະສະເໝີເໝືອນກັບວິຊາຄວາມຮູ້ບໍ່ມີ. ສັດຕູທີ່ຈະສະເໝີເໝືອນກັບພະຍາດກໍບໍ່ມີ. ຄວາມຮັກອື່ນຈະສະເໝີເໝືອນກັບຄວາມຮັກຕົນກໍບໍ່ມີ. ແລະ ກຳລັງອື່ນຈະສະເໝີເໝືອນກັບກຳລັງກຳ ກໍບໍ່ມີຄືກັນນະ. ສະນັ້ນ ຂໍ້ທີແລກເພິ່ນບອກວ່າ ນັດຖິ ວິດຊາ ສະມັງ ມິດຕັງ ມິດທີ່ມີຢູ່ໃນໂລກນີ້ນະ. ມິດແປວ່າຫຍັງ? ມິດນະ ເຮົາເຄີຍໄດ້ຍິນຄຳວ່າມິດສະຫາຍບໍ່? ມິດແປວ່າຜູ້ມີໃຈດີ ຜູ້ມີໃຈທີ່ປາດຖະໜາປະໂຫຍດໃຫ້. ສະຫາຍແປວ່າຜູ້ຢູ່ຮ່ວມກັນ ນັ່ງຮ່ວມກັນ ນອນຮ່ວມກັນ ກິນຢູ່ຮ່ວມກັນ ເອີ້ນວ່າສະຫາຍ. ບາງຄົນເປັນໄດ້ທັງສະຫາຍ ແຕ່ບໍ່ແມ່ນມິດ. ບາງຄົນເປັນໄດ້ທັງມິດທັງສະຫາຍ. ບາງຄົນເປັນແຄ່ມິດ ບໍ່ໄດ້ເປັນສະຫາຍ. ມີບໍ່ແບບນີ້? ພໍ່ແມ່ອອກວ່າ ມິດບາງຄົນມີແຕ່ຢາກໃຫ້ເຈົ້າໄດ້ປະໂຫຍດ ແຕ່ບໍ່ມີໂອກາດໄດ້ໄປຢູ່ນຳກິນກັບ ບໍ່ໄດ້ນັ່ງຮ່ວມ ບໍ່ໄດ້ນອນຮ່ວມເປັນຕົ້ນ ກໍຊື່ວ່າເປັນມິດ ແຕ່ບໍ່ໄດ້ເປັນສະຫາຍ. ແຕ່ບາງຄົນເປັນສະຫາຍ ແມ່ອອກເຕົ້າ ຢູ່ນຳຕະຫຼອດ ນັ່ງນອນນຳ ນັ່ງນຳ ນອນນຳ ກິນເຂົ້າກິນນ້ຳນຳ ໄປນີ້ໄປຫັ້ນນຳ ເອີ້ນວ່າສະຫາຍ ແຕ່ບໍ່ມີຄວາມປາດຖະໜາດີຕໍ່ເຮົາເລີຍ. ບາງຄົນມີບໍ່ແບບນີ້? ຢາກຈະກຳຈັດເຮົາດ້ວຍຊ້ຳ ບາງຄົນເນາະ ຢາກຈະຖອນປະໂຫຍດອອກຈາກເຮົາດ້ວຍຊ້ຳ. ສະນັ້ນ ເຮົາຕ້ອງຈຳແນກສອງບຸກຄົນນີ້ໃຫ້ເດັດຂາດເດ້ ຜູ້ໃດເປັນມິດ ຜູ້ໃດເປັນສະຫາຍ. ບາງຄົນນີ້ເປັນມິດ ບໍ່ໄດ້ເປັນສະຫາຍກໍມີ. ບາງຄົນເປັນສະຫາຍ ແຕ່ບໍ່ໄດ້ເປັນມິດກໍມີ ແມ່ນບໍ່? ຢູ່ນຳປອງຮ້າຍ ບໍ່ໄດ້ຄິດດີນຳກໍມີ. ແຕ່ບາງຄົນເປັນທັງມິດ ເປັນທັງສະຫາຍ ທັງຢູ່ນຳ ທັງນ້ອມແຕ່ປະໂຫຍດເຂົ້າໄປໃຫ້ນຳ ອັນນີ້ເອີ້ນວ່າມິດສະຫາຍເນາະ. ພໍ່ແມ່ກໍເປັນມິດສະຫາຍຂອງລູກໄດ້ ເພາະພໍ່ແມ່ນີ້ນະ ຢູ່ນຳກິນກັບຢູ່ແລ້ວແມ່ນບໍ່? ແລະກໍມີຄວາມປາດຖະໜາແຕ່ປະໂຫຍດໃຫ້ກັບລູກຢູ່ແລ້ວ. ລູກຄືກັນເນາະ ກໍເປັນມິດຂອງພໍ່ຂອງແມ່ ເປັນສະຫາຍຂອງພໍ່ຂອງແມ່ໄດ້ ເພາະມີຄວາມປາດຖະໜາດີ. ສາມີພັນລະຍາ ອ້າຍນ້ອງຕ່າງໆ ກໍເຊັ່ນດຽວກັນເນາະ. ທີນີ້ໃນບັນດາມິດທັງຫຼາຍເຫຼົ່ານີ້ນະ ເຂົາຢູ່ກັບເຮົາບາງຄັ້ງ ເຂົາເຫັນເຮົາບາງຄາວ ແມ່ນບໍ່? ແຕ່ວ່າອັນຕະລາຍທີ່ຈະເກີດຂຶ້ນກັບເຮົານີ້ ມັນມີໄດ້ທຸກເວລາ. ປະໂຫຍດ ແນວເສື່ອມປະໂຫຍດ ມັນສາມາດເຂົ້າມາຫາເຮົາຕະຫຼອດເວລາ ເຮົາເອີ້ນວ່າໂອກາດເນາະ. ແຕ່ວ່າຜູ້ໃດລະຈະເປັນມິດຂອງເຮົາບາດນີ້ ໃນເວລາທີ່ເຮົາປະສົບສິ່ງເຫຼົ່ານັ້ນແຕ່ລຳພັງຜູ້ດຽວ? ເພິ່ນກໍເລີຍບອກວ່າ ນັດຖິ ວິດຊາ ສະມັງ ມິດຕັງ ບໍ່ມີເດີ ມິດທີ່ຈະສະເໝີເໝືອນກັບວິຊາຄວາມຮູ້ນີ້. ມິດແຕ່ລະຄົນນີ້ນະ ເຄີຍຢູ່ຮ່ວມກັນ ຕ້ອງໄດ້ຈາກກັນ ບໍ່ຈາກຕອນເປັນ ກໍຈາກຕອນຕາຍ ແມ່ນບໍ່? ອຳນວຍປະໂຫຍດໃຫ້ເຮົາແຕ່ບາງຄັ້ງບາງຄາວ ແຕ່ວ່າວິຊາຄວາມຮູ້ທີ່ມັນເກີດຂຶ້ນໃນຈິດໃນໃຈຂອງເຮົາແລ້ວນີ້ນະ ທີ່ເຮົາມີແລ້ວນີ້ນະ ມັນຈະເປັນມິດຕິດຕາມເຮົາໄປ ໄປບ້ານໃຕ້ເມືອງເໜືອ ວິຊາຄວາມຮູ້ນີ້ແຫຼະ ຈະເອົາສິ່ງທີ່ເປັນປະໂຫຍດເຂົ້າມາໃຫ້ເຮົາ ກຳຈັດສິ່ງທີ່ບໍ່ເປັນປະໂຫຍດອອກໄປ ແມ່ນບໍ່? ຢູ່ໃສບ່ອນໃດເວລາໃດກັບໃຜ ຫາກມີວິຊາຄວາມຮູ້ ເໝືອນມີມິດ ເໝືອນມີມິດເນາະ. ສະນັ້ນນີ້ ດີໆເນາະ ຈະໄປຮຽນເອົາວິຊາຄວາມຮູ້ ເຮົາກໍຕ້ອງເຂົ້າໃຈວ່າວິຊາຄວາມຮູ້ນີ້ມັນຄືຫຍັງ ມັນຈະເປັນມິດຂອງເຮົາເດ້ ມັນຈະເອົາປະໂຫຍດເຂົ້າມາຫາເຮົາຢ່າງດຽວ ເຮົາກໍຕ້ອງທຸ່ມເທໃຫ້ມັນເດ້ ໃນການສຶກສາຫາຄວາມຮູ້ແມ່ນບໍ່? ຕ້ອງທຸ່ມເທໃຫ້ມັນ. ຫຼັກການຂອງຄົນສຶກສາຫາຄວາມຮູ້ນີ້ມັນມີຫຼັກຢູ່ ພຸດທະສາສະໜາສອນເອົາໄວ້ ໃຫ້ຈື່ເດີ ອຸດຖານາ ອຸປະຖານາຈະ ສຸດສູສາສຸປະລິກຂະຫາ ສັກກັດຈັງສິປຸກຂານາ ຄະລຸງອາລາທະເຢພຸດໂທ. ທ່ານຜູ້ຮູ້ນີ້ນະ ຄວນເຮັດໃຫ້ຄູຍິນດີດ້ວຍເຫດຫ້າປະການ. ເຈົ້າຕ້ອງການວິຊາ ເຈົ້າຕ້ອງການຄວາມຮູ້ຈາກຄູນີ້ນະ ເຈົ້າຕ້ອງເຮັດໃຫ້ຄູຍິນດີພໍໃຈໃນໂຕເຈົ້າຫ້າປະການ. ອຸດຖານາ ລຸກຂຶ້ນຢືນຮັບ. ເວລາເຫັນຄູເຫັນອາຈານມາ ເຫັນບໍ່ ເຮົາຖືກສອນມາແຕ່ນ້ອຍໆໃນໂຮງຮຽນລາວ ສະບາຍດີເອື້ອຍຄູ ສະບາຍດີອ້າຍຄູ ແມ່ນບໍ່? ບໍ່ແມ່ນເຂົາເຈົ້າບໍ່ຮູ້ເດ້ ອັນນີ້ເຂົາຖອດລະຫັດມາຈາກພະໄຕປິດົກໂດຍຕົງເດ້ນີ້ເດ້ ມາສອນລູກສອນເຕົ້າເຂົາເຈົ້າ. ນີ້ລຸກຂຶ້ນຢືນຮັບ. ເຮົານັ່ງຢູ່ເຫັນຄູບາອາຈານມາຕ້ອງລຸກເລີຍ ຕ້ອງລຸກຂຶ້ນໄປ ສະບາຍດີ ນັ່ງກ່ອນເດີ ອີ່ຫຍັງຈັ່ງຊີ້ເປັນຕົ້ນນີ້ນະ. ຫິ ອຸດຖານາ ອຸປະຖານາຈະ ເຂົ້າໄປໃກ້ຄອຍຮັບໃຊ້. ອຸປະຖານະ ແປວ່າເຂົ້າໄປໃກ້ຄອຍຮັບໃຊ້. ເພິ່ນຕ້ອງໄດ້ຫຍິບຈັບອີ່ຫຍັງ? ສົມມຸດວ່າເພິ່ນຖືໜັງສືທີ່ມາສອນເຮົາຫັ້ນແຫຼະ, ຖືຂວດນ້ຳເປັນຕົ້ນ ກໍໃຫ້ນ້ອງຊ່ອຍເດີ, ໃຫ້ຫຼານຊ່ອຍເດີ, ໃຫ້ລູກຊ່ອຍເດີ ກໍວ່າໄປ, ເຂົ້າໄປຖືຊ່ອຍເນາະ. ເວລາເພິ່ນມີກິດອີ່ຫຍັງທີ່ເຮົາພໍຊ່ອຍໄດ້ຫັ້ນນະ, ເຂົ້າໄປໃກ້ແລ້ວຄອຍສອດສ່ອງ. ນີ້ ຂໍ້ທີສອງ ອຸປະຖານາຈະ ຊຸດຊູສາ ເຊື່ອຟັງຖ້ອຍຄຳທີ່ເພິ່ນບອກສອນ. ອັນນີ້ໃຫ້ທ່ອງເດີ, ອັນນີ້ໃຫ້ຈື່ເດີ, ອັນນີ້ໃຫ້ກຳນົດເດີ, ອັນນີ້ບໍ່ໃຫ້ລືມເດີ, ຄວນວາງຫຼັກໄວ້ແບບນີ້, ວາງຫຼັກໄວ້ແບບນີ້. ຕ້ອງເຊື່ອຄູເດ້, ເຊື່ອຖ້ອຍຟັງຄຳຂອງເພິ່ນ ເອີ້ນວ່າຊຸດຊູສາ. ສຸປະລິກຄະຫາ ອັນນີ້ກໍຄືກັນເລີຍ. ອຸປະຖາກດູແລ ຫຼື ເຂົ້າໄປໃກ້ຄອຍຮັບໃຊ້ນີ້ ເພິ່ນໃຊ້ອອກມາເປັນສອງ. ອຸປະຖານາຈະແປວ່າເຂົ້າໄປໃກ້ຄອຍຮັບໃຊ້ກໍໄດ້, ຈະແປວ່າອຸປະຖາກກໍໄດ້. ສຸປະລິກຄະຫານີ້ຄືຄອຍປົນນິບັດດູແລໂດຍດີ. ບາງຄົນ ໂອ້ຍ ເຂົາດູແລຄູບາອາຈານເຂົາດີໆ, ມີຫຍັງຊື້ໄປໃຫ້ເນາະ, ແມ່ນບໍ່? ມີ ໄດ້ເຂົ້າໄດ້ນ້ຳມາເອົາແບ່ງປັນເນາະ, ໄດ້ສິ່ງທີ່ດີມາແບ່ງປັນ, ເອີ້ນວ່າປົນນິບັດດູແລ. ເຮັດແບບໃດກໍຕາມທີ່ເປັນການດູແລຜູ້ໃຫ້ຄວາມຮູ້ຂອງເຮົາເນາະ. ສຸດທ້າຍເດລະ ສັກກັດຈັງ ສິບປຸກຄະຫະນາ, ຮຽນສິລະປະວິຊາໂດຍເຄົາລົບ. ຮຽນອັນໃດຕ້ອງພະຍາຍາມທຳຄວາມເຂົ້າໃຈຕົວນັ້ນ ແລະ ສາມາດນຳໄປເວົ້າໄປກ່າວ ໄປສະແດງຕໍ່ໄດ້. ອັນນີ້ເອີ້ນວ່າຮຽນໂດຍເຄົາລົບເນາະ. ຮຽນໂດຍເຄົາລົບບໍ່ແມ່ນວິທີການອື່ນ, ຄືການຕັ້ງໃຈໃສ່ໃຈໃນເວລາຮຽນແລ້ວໃຫ້ມັນເຂົ້າໃຈເນາະ. ອັນໃດບໍ່ເຂົ້າໃຈກໍຕ້ອງສອບຖາມໃຫ້ເຂົ້າໃຈ. ເມື່ອເຂົ້າໃຈແລ້ວ ສາມາດທີ່ຈະນຳໄປຖ່າຍທອດໄດ້. ແບບນີ້ເອີ້ນວ່າຮຽນວິຊາໂດຍເຄົາລົບ. ທ່ານຜູ້ຮູ້ ຄືຜູ້ມີປັນຍາດີນີ້ນະ ຄວນເຮັດເຫດຫ້າປະການນີ້ ເພື່ອໃຫ້ຄູພໍໃຈ, ເພິ່ນຈະໄດ້ໃຫ້ວິຊາໃຫ້ຄວາມຮູ້ຂອງເຮົາ. ຄັນເຮົາເຮັດກັບເພິ່ນແບບນີ້ນີ້ນະ, ແນ່ນອນຄູນີ້ນະ ເຫັນເຮົາດີແບບນີ້ ຈະປ້ອງກັນອັນຕະລາຍຈາກເຮົາ, ປ້ອງກັນອັນຕະລາຍໃຫ້ເຮົາ, ປ້ອງກັນອັນຕະລາຍໃຫ້ເຮົາ. ອັນໃດຈະມີໂທດມີອັນຕະລາຍ ບໍ່ເຮັດເດີ, ບໍ່ໄປເດີ, ບໍ່ເວົ້າເດີ, ປ້ອງກັນອັນຕະລາຍ. ຊີ້ປະໂຫຍດໃຫ້, ອັນນັ້ນເປັນປະໂຫຍດ, ອັນນີ້ຄວນເຮັດຄວນເວົ້ານະ, ຊີ້ປະໂຫຍດໃຫ້ເຮົາພ້ອມເນາະ ແລະ ສອນວິຊາແບບບໍ່ປິດບັງ. ເພິ່ນມີວິຊາຄວາມຮູ້ອີ່ຫຍັງ ເພິ່ນຈະສອນໃຫ້ໝົດ, ເພິ່ນຈະບໍ່ປິດບັງນະ. ຍ້ອງຍໍສັນລະເສີນພ້ອມ ຕໍ່ໜ້າໝູ່ໜ້າຄູ່, ເບິ່ງເດີ ຜູ້ນີ້ນີ້ ເຫັນບໍ່ນີ້ ລູກສິດຂ້ອຍຜູ້ນີ້ນີ້ນະ ມີຄວາມເຄົາລົບ, ມີຄວາມອ່ອນນ້ອມ, ມີຂໍ້ວັດປະຕິບັດດີ, ຮູ້ຈັກເຄົາລົບນອບນ້ອມຕໍ່ຄູບາອາຈານ, ຮຽນສິລະປະວິຊາ ຮຽນໂດຍເຄົາລົບ. ເອົາໄປຍ້ອງຍໍສັນລະເສີນພ້ອມ ໃນທ່າມກາງລູກສິດຄົນອື່ນໆ. ຄັນຊັ້ນ ຖ້າຫາກເຮົາເຮັດດີກັບຄູ, ຄູກໍຈະສອນແຕ່ສິ່ງທີ່ດີໆໃຫ້ເຮົາ. ເວົ້າງ່າຍໆ ຄັນຄົນມັນຮັກມັນແພງກັນແລ້ວແມ່ນບໍ່? ມັນກໍຈະນຳແຕ່ສິ່ງທີ່ດີໆເຂົ້າມາ. ສຳຄັນວ່າເຮົານີ້ຈະເຮັດແນວໃດໃຫ້ເພິ່ນຮູ້ສຶກຮັກເຮົາເນາະ. ຄັນເຂົາຊັງເດ້ ເຂົານຳແຕ່ໂທດເຂົ້າໄປໃຫ້ແມ່ນບໍ່? ໂດຍສະເພາະເຮົາຕ້ອງເດີນທາງໄປຢູ່ໄກເນາະ, ໄປຢູ່ບ້ານເພິ່ນເມືອງໄກ. ຈິດໃຈຂອງຄົນນີ້ນະ ເຂົາມັກເວົ້າແບບນີ້ວ່າ ທະເລວ່າເລິກແລ້ວ ແຕ່ຈິດໃຈຂອງຄົນນີ້ຍາກແທ້ຍັງເຖິງ. ເຮົາຮູ້ໃຈກັນບໍ່ໄດ້ເນາະ, ເຮົາຮູ້ໃຈຄົນອື່ນບໍ່ໄດ້, ໂດຍສະເພາະສັງຄົມບ້ານເມືອງທີ່ມັນມີອີ່ຫຍັງຊັບຊ້ອນ. ສິ່ງທີ່ເຮົາຕ້ອງເຮັດກໍຄື ເຮັດໃຫ້ຄົນຮັກແພງເຮົາ ໂດຍຖານະທີ່ເຮົາຄວນເຮັດ. ເຄີຍໄດ້ຍິນບໍ່ ພະພຸດທະເຈົ້າເວົ້າເລື່ອງຂອງການປົກປິດທິດ ການໄວ້ທິດ ແມ່ນບໍ່? ກັບພໍ່ກັບແມ່ຄວນເຮັດແນວໃດເນາະ? ພໍ່ແມ່ກັບລູກກັບເຕົ້າຄວນເຮັດແນວໃດ? ສະຫາຍກັບສະຫາຍຄວນເຮັດແນວໃດ? ລູກສິດກັບອາຈານຄວນເຮັດແນວໃດ? ເຈົ້ານາຍກັບລູກນ້ອງຄວນເຮັດແນວໃດ? ສະມະນະພາມກັບຄະລືຫັດຕ່າງຝ່າຍຄວນເຮັດຕໍ່ກັນແນວໃດ? ໃນຖານະທີ່ເຮົາໄປຮຽນນີ້ ເຮົາເປັນຖານະຂອງລູກສິດ, ເຮົາຕ້ອງເຮັດຖານະຂອງລູກສິດ. ມີໝູ່ມີພວກ, ເຮົາຕ້ອງເຮັດຖານະຂອງໝູ່, ແມ່ນບໍ່? ເຮົາຕ້ອງໄດ້ເຮັດຖານະເຫຼົ່ານີ້ບັດນີ້ໃຫ້ເກີດຂຶ້ນ. ອ້າວ ຄັນເຫັນສະມະນະພາມ, ເຮົາກໍຕ້ອງເຮັດຖານະຂອງຄະລືຫັດທີ່ຄວນເຮັດຕໍ່ສະມະນະພາມເປັນຕົ້ນນະ. ເພາະສະນັ້ນ ຢາກໄດ້ວິຊາຄວາມຮູ້ອັນຈະເປັນໝູ່ຕິດຕາມເຮົາໄປ, ມັນບໍ່ໄປແຕ່ບຶດດຽວເດ້, ມັນໄປຮອດມື້ເຮົາຕາຍ ແລະ ມັນຕາມໄປໂລກໜ້າເດ້ພ້ອມ ໄອ້ວິຊາຄວາມຮູ້ນີ້ນະ. ມັນຕາມໄປສູ່ໂລກໜ້າ ເພາະສະຕິປັນຍາທີ່ມັນເກີດຂຶ້ນນີ້ ມັນຕາມໄປສູ່ໂລກໜ້າເນາະ. ໃຫ້ເຮົາໃສ່ໃຈແບບນີ້ນະ. ຂໍ້ທີສອງ ພະເຖລະທັງຫຼາຍເພິ່ນໄດ້ກ່າວໄວ້ວ່າ ນະຈະພະຍາທິສະໂມ ຣິປຸ ຣິປຸແປວ່າສັດຕູ ພະຍາທິສະໂມ ບໍ່ສະເໝີເໝືອນພະຍາດ. ສັດຕູທີ່ຮ້າຍກາດປານໃດກໍຕາມ ເຂົ້າໃກ້ໂຕເຮົາບໍ່ໄດ້. ບາງເທື່ອສັດຕູລະຫວ່າງປະເທດກໍຢູ່ຄົນລະປະເທດແມ່ນບໍ່? ບາງເທື່ອຢູ່ຄົນລະທະວີບແມ່ນບໍ່? ສັດຕູເຂົ້າໃກ້ໂຕເຮົາບໍ່ໄດ້ເນາະ. ບາງເທື່ອຢູ່ຄົນລະບ້ານ ຄົນລະເມືອງ ຄົນລະເຮືອນ ຄົນລະຊານ ສັດຕູນີ້ນະ ຢູ່ໄກກັນ. ແຕ່ພະຍາດມັນຢູ່ໃສ? ພະຍາດນີ້ ມັນຢູ່ຕານີ້ເນາະ ພະຍາດຕາ. ພະຍາດຫູກໍຢູ່ຫູ ພະຍາດແຂນຢູ່ແຂນ ພະຍາດຂາຢູ່ຂາ ພະຍາດຕັບຢູ່ຕັບ ພະຍາດໄສ້ຢູ່ໄສ້ເຮົານີ້ແຫຼະ ມັນຢູ່ນີ້ແຫຼະ. ສະແດງວ່າເຈົ້າຈະເອົາຫຍັງໄປນຳນີ້ ໄປຮຽນໜັງສື? ເຈົ້າຈະເອົາພະຍາດໄປນຳແມ່ນບໍ່? ສະແດງເຈົ້າພົກສັດຕູໄປນຳຢູ່ເດ້. ແລະພະຍາດນີ້ມັນບໍ່ໃຫ້ສັນຍານອີ່ຫຍັງກ່ອນຊ້ຳ ບາງເທື່ອມັນຢາກເປັນມັນກໍເປັນໂລດ. ບາງຄົນເປັນມະເຮັງໄລຍະສຸດທ້າຍແລ້ວ ຈັ່ງຮູ້ກໍມີແມ່ນບໍ່? ບາງຄົນເປັນໄລຍະທີສາມແລ້ວ ໄລຍະທີສີ່ແລ້ວກໍມີ. ເພິ່ນເລີຍບອກວ່າສັດຕູທີ່ປະຫັກປະຫານກັນ ຫ້ຳຫັນກັນ ຄິດບໍ່ດີຕໍ່ກັນນີ້ນະ ບໍ່ສາມາດທີ່ຈະເຮັດໃຫ້ເຮົາເຈັບປວດທໍລະມານໄດ້ທໍ່ສັດຕູພາຍໃນ ຄືພະຍາດບາດເຍົາຂອງເຮົາ. ພະຍາດບາດເຍົາຈຶ່ງເປັນສັດຕູທີ່ໂຫດຮ້າຍເຫຼືອເກີນ. ບາງຄົນນີ້ຢາກດຳເນີນໄປຕໍ່ເດ້ນີ້ ຢາກມີຊີວິດຕໍ່ ຢາກສຶກສາຮ່ຳຮຽນຕໍ່ ຢາກເຮັດກິດການງານຕໍ່ ແຕ່ວ່າມັນບໍ່ໃຫ້ເຮັດພະຍາດນີ້ນະ. ຈັ່ງຊັ້ນເຈົ້າເອົາມັນໄປນຳເນາະ ເຈົ້າກໍຕ້ອງດູແລມັນນຳເດ້ນີ້ ດູແລສຸຂະພາບ ຢ່າໃຫ້ສັດຕູພາຍໃນມັນເກີດຂຶ້ນຄືກັນ. ເອົາ ເວລາພັກຄວນພັກ ແມ່ນບໍ່? ເວລານອນຄວນນອນ ເວລາຍ່າງຄວນຍ່າງ ເວລານັ່ງຄວນນັ່ງ ແມ່ນບໍ່? ຕ້ອງບໍລິຫານໃຫ້ດີ. ໂລກໄພໄຂ້ເຈັບເກີດຈາກຫຼາຍສາເຫດ ເກີດຈາກກຳກໍມີ ເກີດຈາກກຳກໍມີ ເກີດຈາກຈິດ ຄວາມຄິດບໍ່ດີ ໃຊ້ຄວາມຄິດຫຼາຍກໍມີ ເກີດຈາກອຸຕຸ ເກີດຈາກສະພາບອາກາດກໍມີ ເກີດຈາກອາຫານ ບາງເທື່ອກິນອາຫານບໍ່ຖືກກັບໂລກກໍມີເນາະ. ບາງເທື່ອເກີດຈາກການບໍລິຫານຕົວເອງບໍ່ດີ ນອນຫຼາຍເກີນໄປບໍ ນັ່ງຫຼາຍເກີນໄປບໍ ຍ່າງຫຼາຍເກີນໄປ ຢືນຫຼາຍເກີນໄປ ອິລິຍາບົດມັນບໍ່ທຸ່ນທ່ຽງກັນ ມັນກໍເລີຍເປັນເຫດໃຫ້ມີໂລກເນາະ. ມີໂລກມາທາງໃດລະ? ກໍມາທາງນ້ຳບີນຳ ມາທາງເສມຫະນຳ ມາທາງອີ່ຫຍັງຫຼາຍໆຢ່າງເນາະ. ເວລາພວກນີ້ກຳເລີບ ພວກນ້ຳບີກຳເລີບ ເສມຫະກຳເລີບ ໂລກທຸກຢ່າງຕາມມາໝົດ. ເຮົາກໍເລີຍຕ້ອງດູແລສັດຕູຕົວນີ້ເດີ ຄືສຸຂະພາບຕົວເອງນີ້ແຫຼະເປັນສັດຕູຂອງຕົນ. ບໍ່ແນ່ເດ້ ແມ່ອອກເຕົ່າກໍໄດ້ ຕອນນີ້ຍັງເຫື່ອແດງແຮງດີ ເຂົາເອີ້ນ ຍັງໄປໄດ້ເຮັດໄດ້ຕະຫຼອດ ແຕ່ບໍ່ດົນເນາະ ພະຍາດບາດເຍົາມັນມາແບບບໍ່ບອກເຮົາກໍມີ. ຄັນຊັ້ນພວກເຮົາກໍຕ້ອງດູແລມັນນຳ ປ້ອງກັນພະຍາດຕົວນີ້ ປ້ອງກັນສັດຕູຕົວນີ້. ເຮົາລະພະຍາຍາມໜີຈາກສັດຕູອື່ນພາຍນອກ ແຕ່ບໍ່ໜີຈາກສັດຕູພາຍໃນນີ້ ມັນກະມີໂທດເຮັດໃຫ້ເຮົານີ້ດຳເນີນຊີວິດໄປຢ່າງລຳບາກໄດ້. ເພິ່ນເລີຍບອກວ່າ ສັດຕູອື່ນຈະສະເໝີເໝືອນກັບພະຍາດບໍ່ມີ. ຂໍ້ທີສາມ ນະຈະອັດຕະສະມັງເປມັງ. ຫາກໃນພະສູດພະອົງຈະບອກວ່າ ນັດຖິອັດຕະສະມັງເປມັງ. ຄວາມຮັກອື່ນຈະສະເໝີເໝືອນກັບຄວາມຮັກຕົນບໍ່ມີ. ເຄີຍມີເທວະດາຕົນໜຶ່ງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ໄປກ່າວຄາຖາວ່າ ນັດຖິປຸດຕະສະມັງເປມັງ. ຄວາມຮັກອື່ນຈະສະເໝີເໝືອນກັບຄວາມຮັກລູກບໍ່ມີ. ຮັກລູກບໍ່? ຮັກເນາະ. ຕອນບໍ່ທັນມີລູກຮັກລູກບໍ່? ຮັກພໍ່ມັນ. ແຕ່ຕອນເພິ່ນໄປຈີບກັນ ເພິ່ນວ່າຈັ່ງໃດລະ? ຮັກເຈົ້າສຸດຫົວໃຈ, ຮັກເທົ່າຟ້າເທົ່າແຜ່ນດິນ, ຮັກເຈົ້າທຸກລົມຫາຍໃຈ. ເພິ່ນສັນຫາມາເວົ້າດອກເນາະ. ຂາດເຈົ້າບໍ່ໄດ້ເໝືອນຂາດອາກາດພຸ້ນນະ, ເພິ່ນສັນຫາມາເວົ້າກັນ. ຮັກແຮງເດ້ຊັ້ນນະ ແມ່ນບໍ່? ຕອນເພິ່ນຮັກແຮງ. ອ້າວ ພໍມີລູກມາປຶບ ຄວາມຮັກເລີ່ມໄປເທລົງໃສ? ເລີ່ມເທລົງລູກ. ບາງເທື່ອນີ້ບໍ່ເຂົ້າໃຈກັນລະຫວ່າງຄູ່ສາມີພັນລະຍາ, ເລີກລາກັນ ເລີກໄດ້, ແຕ່ໃຫ້ຂ້ອຍເລີກກັບລູກນີ້ ຂ້ອຍເລີກບໍ່ໄດ້ ແມ່ນບໍ່? ເປັນແລ້ວເປັນຈົນຕາຍ, ເປັນແມ່ລູກກັນນີ້ນະ, ເປັນສາມີພັນລະຍາບໍ່ແນ່. ຢູ່ນຳກັນດົນໄປດົນໄປ ມັນເກີດຄວາມເບື່ອໜ່າຍຂຶ້ນມາເປັນປົກກະຕິ ຄືເຮົາຢູ່ກັບໝູ່ກັບພວກນີ້ແຫຼະ. ດົນໄປດົນໄປມັນອີ່ມໂຕ ມັນກໍຕ້ອງແຍກຍ້າຍມີເດ້. ແຕ່ວ່າລູກກັບພໍ່ແມ່ນີ້ມັນແຍກຍ້າຍບໍ່ໄດ້. ເອົາແຫຼະ ລູກບາງຄົນອາດຈະຕັດແມ່ໄດ້ ແຕ່ແມ່ນີ້ເວົ້າຄືຊື່ໆດອກ ຕັດບໍ່ໄດ້ດອກ ຕັດລູກຫັ້ນ ເລິກໆມັນກໍຍັງຫ່ວງຢູ່. ແຕ່ໂດຍສະເພາະທີ່ລູກທີ່ເຮົາຮັກເຮົາແພງຢູ່ແລ້ວນີ້ເນາະ ເພິ່ນເລີຍບອກວ່າ ບໍ່ມີຄວາມຮັກອື່ນສະເໝີເໝືອນກັບຄວາມຮັກລູກເດີ້. ແມ່ທຸກຄົນ ພໍ່ທຸກຄົນນີ້ຮັກລູກ. ຄັນຄົນທີ່ເຂົາຮັກລູກ ເຂົາຕ້ອງການຫຍັງໃຫ້ລູກອະ? ຕ້ອງການແຕ່ສິ່ງທີ່ດີໆ ຕ້ອງການແຕ່ສິ່ງທີ່ດີໆເຂົ້າໄປຫາລູກ. ຢາກປັດເປົ່າແຕ່ຄວາມທຸກຄວາມໂສກອອກໄປຈາກລູກ ແລະ ເຂົາຊື່ນຊົມຍິນດີ ດີໃຈຫຼາຍທີ່ເຫັນລູກເຂົາມີຄວາມສຸກ ໄດ້ດີມີສຸກ. ລູກເປັນຝັ່ງເປັນຝາແລ້ວ ດູແລຕົວເອງໄດ້ແລ້ວ ໂອ້ຍ ເຂົາສະບາຍໃຈ ໂປ່ງໃຈໄດ້. ຄັນຊັ້ນນີ້ເພິ່ນເລີຍບອກວ່າ ພໍ່ແມ່ນີ້ນະ ມີພົມວິຫານສີ່ຕໍ່ລູກ. ຮັກລູກ ເອີ້ນວ່າມີເມດຕາ ຢາກເອົາປະໂຫຍດເຂົ້າຫາລູກ. ເຫັນລູກມີທຸກໜ້ອຍໜຶ່ງ ກະລຸນາມັນເກີດຂຶ້ນ ຢາກປັດເປົ່າທຸກອອກຈາກລູກ ເອີ້ນວ່າມີກະລຸນາ. ລູກມີຄວາມສຸກ ເຫື່ອແດງແຮງເຕັມ ໄດ້ດີມີສຸກ ມີມຸທິຕາຊື່ນຊົມຍິນດີນຳ ຢູ່ກັບຄວາມສຸກດົນໆເດີ້ ໃຫ້ເຈົ້າມີຄວາມສຸກຫຼາຍໆດົນໆ. ອ້າວ ລູກເຕົ້າເປັນຝັ່ງເປັນຝາແລ້ວ ສາມາດດູແລຕົວເອງໄດ້ແລ້ວ ວາງໃຈເປັນກາງໆ ເອົາແລ້ວ ໄດ້ແລ້ວ. ເຂົາຫາຄວາມສຸກເອງເປັນແລ້ວ ເຂົາກຳຈັດທຸກຂອງຕົນເອງເປັນແລ້ວ ແມ່ນບໍ່? ມີອຸເບກຂານີ້ ພໍ່ແມ່ຈຶ່ງຊື່ວ່າຮັກລູກຫຼາຍ ເພິ່ນວ່າ. ບໍ່ມີຄວາມຮັກອື່ນສະເໝີເໝືອນກັບຄວາມຮັກລູກ. ອັນນີ້ເທວະດາກ່າວ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ນັດຖິອັດຕະສະມັງເປມັງ ບໍ່ແມ່ນດອກ ເພິ່ນວ່າ ວ່າຄວາມຮັກອື່ນບໍ່ສະເໝີເໝືອນຄວາມຮັກລູກຫັ້ນນະ. ຄວາມຮັກລູກກໍມີ ແຕ່ວ່າຄວາມຮັກອື່ນສະເໝີເໝືອນກັບຄວາມຮັກໂຕເອງບໍ່ມີ. ໂຕເອງນີ້ຮັກຕົນເອງຢ່າງຍິ່ງເລີຍ. ເປັນຫຍັງຈັ່ງຮັກສາມີພັນລະຍາ? ຍ້ອນຄິດວ່າເຂົາຈະເຮັດໃຫ້ຕົວເອງມີຄວາມສຸກ ແມ່ນບໍ່? ໄດ້ມີເຂົາແລ້ວມີຄວາມສຸກ, ໄດ້ຢູ່ກັບເຂົາແລ້ວມີຄວາມສຸກ, ໄດ້ໂອ້ໄດ້ລົມກັບເຂົາແລ້ວມີຄວາມສຸກ, ໄດ້ເຫັນໜ້າຄ່າຕາເຂົາແລ້ວມີຄວາມສຸກ. ເຮັດໃຫ້ເຂົາເຈົ້າຮັກຕົນເອງ, ຢາກໃຫ້ຕົວເອງມີຄວາມສຸກ. ເອົ້າ ບາງຄັ້ງບາງຄາວເຈົ້າປະສາມີປະພັນລະຍາໄດ້, ເປັນຫຍັງເຈົ້າຄືຮັກລູກເຈົ້າແທ້ຊັ້ນນະ? ຂ້ອຍໄດ້ຮັກແລ້ວຂ້ອຍມີຄວາມສຸກ, ເຂົາເຮັດໃຫ້ຂ້ອຍມີຄວາມສຸກ. ຄັນເປັນໂລກໄພໄຂ້ເຈັບໄດ້ເປັນຫຍັງບາດນີ້? ໂອ້ຍ ທຸກອີກແລ້ວເນາະ. ແຕ່ວ່ານີ້ ເຮົາຮັກລູກກໍເພາະຢາກໃຫ້ຕົນເອງມີຄວາມສຸກ. ພະພຸດທະເຈົ້າເລີຍບອກວ່າ ຮັກອື່ນສະເໝີເໝືອນກັບຄວາມຮັກຕົນບໍ່ມີດອກ. ແມ່ນບໍ່ແມ່ອອກເຕົ່າ? ຢາກໄດ້ລົດມາຮັບໃຊ້ຄູບາອາຈານເດ້, ເພິ່ນໄປຊື້ລົດຕູ້ມາ. ຢາກໃຫ້ຄູບາອາຈານສະດວກ, ໄປໃສກໍສະບາຍ, ມີຄວາມສຸກ. ຄວາມຈິງແລ້ວໄດ້ເຫັນຄູບາອາຈານມີຄວາມສຸກແລ້ວ ເຮົານີ້ມີຄວາມສຸກ, ແມ່ນບໍ່? ເຮົາຮັກເພິ່ນ ຫຼືເຮົາຮັກຕົນເອງນີ້ນະ? ຮັກຕົນເອງ. ທຸກສິ່ງທຸກຢ່າງເລີຍ ຍາດໂຍມເອີຍ. ຮັກເຮືອນຮັກຊານ ຮັກບໍ່? ຮັກ. ເປັນຫຍັງຈັ່ງຮັກລະ? ມັນເຮັດໃຫ້ເຮົາມີຄວາມສຸກ. ເພາະສະນັ້ນ ພະສຳມາສຳພຸດທະເຈົ້າກໍເລີຍບອກວ່າ ຄວາມຮັກອື່ນສະເໝີເໝືອນກັບຄວາມຮັກຕົນບໍ່ມີເດ້, ບໍ່ມີດອກ. ຮູ້ຫຼືຍັງບັດນີ້ວ່າຮັກໃຜຕອນນີ້? ເຈົ້າຮັກຕົວເອງບໍ່? ສະແດງວ່າເຈົ້າຕ້ອງດູແລຕົວເອງເນາະ. ພວກເຮົາຢູ່ທາງບ້ານທີ່ສົ່ງໄປແລ້ວນີ້ນະ, ເຮົາກໍຕ້ອງຮູ້ຮັກຕົນເອງ ແມ່ນບໍ່? ເມື່ອເຮົາຮູ້ວ່າຮັກຕົນເອງແລ້ວ ເຮັດຈັ່ງໃດບັດນີ້? ໃນເມື່ອທຸກຄົນນີ້ຮັກຕົນເອງກໍຈິງ, ແຕ່ບາງຄັ້ງບາງຄາວມັນບໍ່ໄດ້ດັ່ງໃຈເດ້, ຕົນເອງນີ້ກໍໄດ້ເນາະ. ຖາມວ່າຄວາມສຸກຈະເກີດຂຶ້ນກັບຕົນເອງ ມັນເກີດຂຶ້ນຍ້ອນຫຍັງ? ຄັນເວົ້າເລື່ອງເຫດອະດີດກໍຄືເກີດຂຶ້ນຈາກບຸນ. ຄັນເວົ້າມາປັດຈຸບັນ ໃສ່ໃຈໄດ້ດີເນາະ, ມີສອງອັນເດ້. ຄັນປັດຈຸບັນນີ້ບາງຄົນບໍ່ຕ້ອງມີຫຍັງເລີຍ, ແມ່ອອກບີ ມີຄວາມສຸກໄດ້ຍ້ອນໃສ່ໃຈເປັນ. ແຕ່ບາງຄົນນີ້ທຸກຍາກລຳບາກເປັນທຸກ, ຍ້ອນຫຍັງມັນຈຶ່ງທຸກອະ? ກຳໃນອະດີດສ້າງມາບໍ່ດີ, ຖືກບໍ່? ສະນັ້ນ ພະສຳມາສຳພຸດທະເຈົ້າເພິ່ນກໍເລີຍຕັດໄວ້ແບບນີ້ວ່າ ອັດຕານັນເຈ ປິຍັງ ຊັນຍາ ນະນັງ ປາເປນະ ສັງຍຸເຊ ນະຫິຕັງ ສຸລະພັງ ໂຫຕິ ສຸຂັງ ທຸກກະຕະກາລິນາ. ເມື່ອບຸກຄົນມາຮູ້ວ່າຕົນເອງເປັນທີ່ຮັກຢ່າງຍິ່ງຂອງຕົນ, ກໍບໍ່ຄວນພາຕົນເອງໄປປະກອບກຳຊົ່ວເດີ້. ເພາະວ່າບຸກຄົນຜູ້ມີປົກກະຕິເຮັດກຳຊົ່ວ ຍ່ອມບໍ່ໄດ້ຄວາມສຸກ. ຄັນເຈົ້າຮັກຕົວເອງ, ເຈົ້າກໍຢ່າ ພາຕົວເອງໄປຄິດແນວບໍ່ດີ, ຢ່າພາຕົວເອງໄປເວົ້າແນວບໍ່ດີ, ຢ່າພາຕົວເອງໄປເຮັດແນວບໍ່ດີ. ຄັນຫາກເຈົ້າຄິດ, ເຈົ້າເວົ້າ, ເຈົ້າເຮັດແນວບໍ່ດີຢູ່ນີ້ນະ, ເຈົ້າຈະບໍ່ໄດ້ຄວາມສຸກ. ປັດຈຸບັນມັນກໍບໍ່ໄດ້ສຸກເດ້ ຫຼືສຸກກໍສຸກໜ້ອຍໜຶ່ງ ແປະໆບາງໆ. ເອົາຢ່າງເຊັ່ນແມ່ອອກອີເນາະ, ອີ ຫຼື ອີນີ້? ແມ່ອອກອີ. ແມ່ອອກອີເນ່ຍ ໄປຂ້າຄົນມາຄົນໜຶ່ງຊະ, ເຫຼືອໃຈແຮງ, ມັນເປັນສ້ຽນໜາມໃນໃຈຂອງຂ້ອຍມາຫຼາຍສິບປີແລ້ວ. ໄປຂ້າຄົນຄົນໜຶ່ງຖິ້ມປຶບ, ດີໃຈບໍ່ຕອນຂ້າເຂົາຕາຍລະ? ດີໃຈໜ້ອຍໜຶ່ງເນາະ. ແຕ່ຕອນນີ້ເດ ສົມມຸດວ່າ ຢ້ານພີ່ນ້ອງເຂົາຮູ້, ຢ້ານກົດໝາຍນຳທັນ ແມ່ນບໍ່? ຢ້ານເຂົາມາຂ້າມາແກລ້ງຄືນ, ແລ້ວສຸດທ້າຍກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ສຸກຫຼືທຸກນີ້? ທຸກ. ສະນັ້ນເພິ່ນກໍເລີຍບອກວ່າ ຮັກຕົນເອງບໍ່? ເມື່ອຮູ້ແລ້ວວ່າຕົວເອງຮັກຕົນ, ຢ່າພາຕົນເອງໄປປະກອບກຳຊົ່ວ, ເພາະຄົນຜູ້ປະກອບກຳຊົ່ວຍ່ອມບໍ່ໄດ້ຄວາມສຸກ. ຜົນຂອງມັນບໍ່ເຄີຍເປັນສຸກ. ຜົນຂອງກາຍະກຳຊົ່ວ ວະຈີກຳຊົ່ວເປັນສຸກບໍ່ມີ. ເຊັ່ນດຽວກັນ, ຜົນຂອງກາຍະກຳດີ ວະຈີກຳດີ ມະໂນກຳດີ ເປັນທຸກກໍບໍ່ມີ. ບາງຄົນອາດຈະຄິດຄ້ານໃນໃຈເນາະ, ອ້າວ ອາຈານ ຜູ້ນັ້ນເຮັດບໍ່ດີເອົາແທ້ເອົາວ່າ, ເປັນຫຍັງຄືຍັງມີສຸກຢູ່? ເບິ່ງດູ ພໍ່ເຖົ້າແມ່ເຖົ້າຂ້ອຍເຂົ້າວັດແຕ່ນ້ອຍຈົນເຖົ້າ ກໍຍັງບໍ່ມີປາກົດວ່າຈະລ່ຳຈະລວຍ ຈະມີເງິນມີທອງອີ່ຫຍັງເລີຍ. ກໍຕ້ອງຍອມຮັບວ່າ ຕອນເຈົ້າເຮັດຄວາມດີນີ້ ຄວາມດີມັນຍັງບໍ່ໄດ້ສົ່ງຜົນ. ມັນກໍຕ້ອງຮັບຜົນຂອງຄວາມຊົ່ວທັງຄວາມດີທີ່ອະດີດທີ່ເຄີຍເຮັດມາ, ວ່າແຕ່ມັນຈະຊົ່ວຫຼາຍກ່ອນ ຫຼື ດີຫຼາຍກ່ອນ, ອະດີດມັນສົ່ງຜົນມາປັດຈຸບັນ. ແລະ ຄວາມດີທີ່ເຈົ້າເຮັດໃນປັດຈຸບັນ ມັນກໍຕ້ອງສົ່ງຜົນເປັນສຸກໃນອະນາຄົດອີກ. ແມ່ນບໍ່? ສົ່ງຜົນເປັນສຸກໃນອະນາຄົດອີກ. ຕອນເຈົ້າໄດ້ສຸກນັ້ນແຫຼະ ຄວາມຊົ່ວມັນບໍ່ທັນໄດ້ໂອກາດນະ. ຄັນຊັ້ນ ເຖິງແມ້ວ່າຫຼາຍໆຄົນເຮັດຄວາມຊົ່ວຢູ່ໃນປັດຈຸບັນນີ້ ຍັງບໍ່ໄດ້ຮັບຄວາມທຸກເທື່ອ, ກໍເພາະບຸນເກົ່າເຂົາມັນຍັງອຸດໜູນເຂົາເຈົ້າຢູ່, ເພາະຜົນຂອງຄວາມດີມັນຕ້ອງເປັນສຸກແນ່ນອນ. ແຕ່ຫຼາຍໆຄົນເນາະ ໄດ້ສຸກແລ້ວ ໃຊ້ສຸກນັ້ນມາເປັນຖານຂອງການເຮັດໂທດ, ກາຍະກຳຊົ່ວ ວະຈີກຳຊົ່ວ ມະໂນກຳຊົ່ວ ມັນກໍຕ້ອງປະສົບທຸກອີກ, ມັນຕ້ອງປະສົບທຸກອີກ. ມີໃຜຫຼີກລ່ຽງໄດ້ບໍ່ນີ້? ຫຼີກລ່ຽງບໍ່ໄດ້. ເພິ່ນເລີຍເວົ້າຄາຖາຕໍ່ໄປວ່າ ນະຈະ ກຳມະສະມັງພະລັງ, ກຳລັງອື່ນທີ່ສະເໝີເໝືອນກັບກຳລັງກຳບໍ່ມີ, ບໍ່ມີຈັກເທື່ອ ເພິ່ນວ່າ. ກຳລັງອັນໃດທີ່ມີໃນໂລກນີ້ ເຈົ້າໄປສ້າງວັດຖຸອຸປະກອນອັນໃດຂຶ້ນ ທີ່ສາມາດມັນດູດເຂົ້າຂອງມາເປັນຮ້ອຍເປັນພັນກິໂລເຂົ້າມາຫາຕົວເອງໄດ້ ຫຼື ປັດເປົ່າທຳລາຍສິ່ງທີ່ອອກໄປພາຍນອກເປັນຮ້ອຍເປັນພັນກິໂລໄດ້ນີ້ນະ, ກຳລັງນັ້ນສູ້ກຳລັງກຳບໍ່ໄດ້. ສູ້ກຳລັງກຳບໍ່ໄດ້ແມ່ມອນ. ພະໂມກຄັນລານະເຖລະ ພວກເຮົາເຄີຍຮູ້ຈັກຊື່ເພິ່ນບໍ່? ພະມະຫາໂມກຄັນລານະເຖລະນີ້ ເປັນອັກຄະສາວົກເບື້ອງຊ້າຍຂອງພະພຸດທະເຈົ້າ, ມີລິດຫຼາຍ, ເຫາະເຫີນເດີນອາກາດໄດ້, ແປງຮ່າງເຮັດຄົນດຽວໃຫ້ເປັນພັນໆຄົນກໍໄດ້, ເຮັດເປັນພັນໆຄົນໃຫ້ເປັນຄົນດຽວກໍໄດ້, ສາມາດອະທິຖານແຜ່ນດິນທັງໝົດໃຫ້ເປັນທອງຄຳກໍໄດ້, ເອົາມືໄປລູບພະຈັນພະອາທິດຫຼິ້ນໄດ້ເສີຍສະບາຍ. ບໍ່ມີອີ່ຫຍັງເລີຍທີ່ເພິ່ນຈະເຮັດບໍ່ໄດ້ຫັ້ນນະ ໃນການສະແດງລິດ. ແຕ່ຢູ່ມາມື້ໜຶ່ງເພິ່ນຖືກໂຈນ 500 ຄົນຂ້າຈົນຕາຍ. ເປັນຫຍັງຄົນມີລິດຂະໜາດນັ້ນແມ່ອອກເຕົ້າ ຄືຕ້ອງຕາຍເພາະຖືກໂຈນຂ້າ? ອະດີດຕະຊາດຂອງລາວ, ລາວເຄີຍເປັນລູກກະຕັນຍູຄົນໜຶ່ງ. ລະວັງເດີ້ນີ້ເດີ້, ໄປຄົບຄົນນີ້ລະວັງເດີ້. ເບື້ອງຕົ້ນນີ້ລາວເປັນລູກກະຕັນຍູ. ບັດພໍ່ແມ່ຕາບອດ, ເມື່ອພໍ່ແມ່ຕາບອດ, ຕົວເອງກໍຈຳເປັນຕ້ອງໄດ້ລ້ຽງ ແລະ ຕັ້ງໃຈພ້ອມ, ໃສ່ໃຈດີພ້ອມວ່າລ້ຽງພໍ່ແມ່ດ້ວຍຄວາມດີຈາກທຸກປະການເລີຍ, ບໍ່ຕ້ອງການຜູ້ໃດມາລ້ຽງຊ່ອຍເລີຍເນາະ. ຕົວເອງກໍໄດ້ບຸນ, ພໍ່ແມ່ກໍມີຄວາມສຸກ, ຕົວເອງກໍມີຄວາມສຸກ. ແຕ່ວ່າຄວາມອີ່ຕົນຂອງພໍ່ແມ່ຫັ້ນນະ, ລູກເອີຍ, ແຕ່ງການແຕ່ງງານຊະ, ວຽກຢູ່ໄຮ່ຢູ່ນາ ຢູ່ປ່າຢູ່ເຂົາ ເຈົ້າກໍເຮັດຜູ້ດຽວ, ວຽກເຮືອນວຽກຊານເຈົ້າກໍເຮັດຜູ້ດຽວ, ເອົາເມຍຊະລູກເອີຍ. ບໍ່ ບໍ່ເອົາ, ລູກຈະຢູ່ຜູ້ດຽວ, ລູກລ້ຽງພໍ່ແມ່ໄດ້. ພໍ່ແມ່ກໍເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ, ຈຳໃຈເອົາ, ກໍໄປເລືອກເອົາເມຍມາ. ຢູ່ໃໝ່ໆກໍຮັກພໍ່ປູ່ແມ່ຍ່າດີ ເມຍນີ້ກໍໄດ້. ດົນເຂົ້າດົນເຂົ້າມັນລຳຄານນະ, ບໍ່ຄືລູກແທ້ໆນີ້ເນາະ. ລຳຄານພໍ່ປູ່ແມ່ຍ່າ, ກິນອີ່ຫຍັງກໍມ້ຽນບໍ່ເປັນ, ເຮັດອີ່ຫຍັງກໍຫົກກະສະ, ເອົາຄົນຕາບອດບໍ່ເຫັນຮຸ່ງເນາະ. ສຸດທ້າຍແລ້ວກໍໄປຍົວະຜົວ, ໂອ້ຍ ເອົາໄປຖິ້ມຊະພໍ່ແມ່ເຈົ້ານີ້ນາ, ອັນນີ້ກໍບໍ່ດີ ອັນນັ້ນກໍບໍ່ດີ, ກິນເຂົ້າກິນນ້ຳກໍເບິ່ງແມ່ສະເຮືອນ. ເລີ່ມເດ້ ເລີ່ມຫາວິທີເຮັດໃຫ້ເຮືອນຮົກ. ເອົາອຸດຈາລະປັດສະວະມາທາໃສ່ເຮືອນໃສ່ຊານນັ້ນ ວ່າແມ່ນພໍ່ປູ່ແມ່ຍ່ານີ້ເຮັດ. ໃໝ່ໆກໍບໍ່ທັນເປັນຫຍັງ ດົນເຂົ້າ ດົນເຂົ້າ ໂອ້ຍ ຊົ່ວ ຜົວກໍເລີ່ມເຊື່ອບາດນີ້. ຈາກຄົນທີ່ຮັກພໍ່ຮັກແມ່ຫຼາຍ ຍອມຕັດສິນໃຈຂ້າພໍ່ຂ້າແມ່. ພໍ່ເອີຍແມ່ເອີຍ ຢູ່ເມືອງນັ້ນນະ ພີ່ນ້ອງເຈົ້າຖາມຂ່າວຫາ ໄປຫາບໍ່? ໄປ ໄປ ໄປ. ແນວພໍ່ແມ່ຖືກລູກຕົວະເນາະ ລູກກໍຕົວະໄປ ຂີ່ກວຽນໄປລະຫວ່າງທາງ. ແມ່ ຮອດປ່າດົງແລ້ວ ດົງນີ້ມີໂຈນຫຼາຍເດ້ແມ່. ພໍ່ ເອົາພໍ່ມາຈັບເຊືອກງົວນີ້ເດີ ດຽວງົວມັນຈະແກ່ກຽນໄປເດີ ລູກຈະລົງໄປເຂົ້າຫ້ອງນ້ຳກ່ອນ ເພິ່ນວ່າ. ເພິ່ນວາງແຜນນະນະ. ພໍລົງໄປປຶບ ເພິ່ນກໍເຮັດທຳທ່າເປັນໂຈນມາແລ້ວບາດນີ້. ໂຈນມາກໍທຸບພໍ່ແມ່. ພໍ່ແມ່ຂະໜາດທີ່ຖືກລູກຕົວເອງທີ່ປອມເປັນໂຈນທຸບຢູ່ນີ້ນະ ເອີ້ນໃສ່ ລູກເອີຍ ໜີໄປເດີລູກ ບໍ່ຕ້ອງມາເດີ ໂຈນມັນທຸບຂ້າພໍ່ແມ່ຕາຍກະຢ່າ. ເປັນຈັ່ງໃດລະ? ຜູ້ກຳລັງທຸບຕີພໍ່ແມ່ເອງແຫຼະ ພໍ່ແມ່ກໍຍັງເວົ້າແນວນັ້ນຢູ່ຫັ້ນ. ສຸດທ້າຍແລ້ວພໍ່ແມ່ລາວຕາຍເນາະ. ຫຼັງຈາກຊາດນັ້ນລາວຕົກນະລົກອະເວຈີ ເກີດມາຊາດໃດໄດ້ຖືກຄົນຂ້າມາຫຼາຍ ຫຼາຍຊາດຕິດຕໍ່ກັນເລີຍ. ເກີດມາຊາດໃດກໍຖືກຄົນຂ້າ ຖືກຄົນຂ້າ ໂທດຂອງມັນ ຈົນພົບຊາດສຸດທ້າຍຂອງລາວນີ້ນະ ມາພໍ້ພະພຸດທະເຈົ້າແລ້ວ ໄດ້ຟັງທຳ ບັນລຸເປັນພະອະລະຫັນ ສາວົກບາລະມີຍານ ສັ່ງສົມບາລະມີມາ ໜຶ່ງອະສົງໄຂຍິ່ງດ້ວຍແສນກັບ. ໜຶ່ງອະສົງໄຂນີ້ ຂຽນເລກໜຶ່ງໄວ້ທາງໜ້າ ຂຽນເລກສູນໄວ້ 140 ໂຕ. ໃຫ້ນັກຮຽນດຽວໂຕ້ໄປນັບເດີ. ຂຽນເລກໜຶ່ງໄວ້ທາງໜ້າ ເລກສູນໄວ້ 140 ໂຕ. ໄປນັບໃຫ້ແດ່ວ່ານັບແນວໃດ. ຄັນຕາມອັນນີ້ເອີ້ນວ່າອະສົງໄຂໜຶ່ງເນາະ. ອະສົງໄຂຂອງກັບ ກັບໜຶ່ງດົນປານໃດລະ? ເພິ່ນບອກວ່າກັບໜຶ່ງນີ້ເໝືອນກັບກ່ອງກ່ອງໜຶ່ງ ສູງ 16 ກິໂລ ກວ້າງ 16 ກິໂລ. ເອົາເມັດຜັກກາດໄປໃສ່ເຕັມເລີຍ 100 ປີຈັ່ງໄປເອົາອອກເມັດໜຶ່ງ 100 ປີຈັ່ງເອົາອອກເມັດໜຶ່ງ 100 ປີຜ່ານໄປເອົາອອກເມັດໜຶ່ງ ຈົນກວ່າເມັດຜັກກາດຈະໝົດຈາກກ່ອງທີ່ມີຄວາມກວ້າງ 16 ກິໂລ ສູງ 16 ກິໂລ ກັບໜຶ່ງຍັງບໍ່ໝົດ. ຄິດວ່າເຮົາຕ້ອງຕາຍແລ້ວເກີດຈັກຊາດ ນັບພົບຊາດບໍ່ຖ້ວນແມ່ນບໍ່? ແຕ່ວ່າພະມະຫາໂມກຄັນລານະນີ້ນະ ສັ່ງສົມບາລະມີມາ ໜຶ່ງອະສົງໄຂ ຄືເລກສູນ 140 ໂຕ ກັບເລກໜຶ່ງທາງໜ້ານັ້ນແຫຼະ ເອົາມານັບກັບນີ້ ແລະ ເສດມັນອີກແສນຂອງກັບນີ້ ລາວຕາຍແລ້ວເກີດ ຕາຍແລ້ວເກີດ ສ້າງບາລະມີ. ປານນັ້ນຍັງມາພົບຄົນພານເປັນມິດນະ. ພໍພົບຄົນພານເປັນມິດແລ້ວ ເປັນຈັ່ງໃດ? ຄວາມດີຫາຍໝົດເລີຍ. ໂທດຂອງການຄົບຄົນພານ. ແມ່ໝອນຄືກັນໄດ໋ນີ້ ເຖິງເຂົ້າວັດເຂົ້າວາດີປານໃດກໍຕາມເນາະ ແມ່ໝອນ ໄປຄົບຄົນພານປຶບ ໄປໂລດເດ້ ໄປໂລດເດ້. ຄົນບໍ່ເຄີຍເຮັດແນວບໍ່ດີ ຄົບຄົນພານປຶບ ເຮັດແນວບໍ່ດີໂລດ ແມ່ໝອນ. ລະວັງໄອ້ໂຕນີ້ພວກເຮົາກໍໄດ້ເນາະ. ນັກຮຽນທີ່ຈະໄປຮຽນຈີນນີ້ຄືກັນເດີ ຕ້ອງເລືອກຄົບໝູ່ນຳ ຕ້ອງເລືອກຄົບໝູ່. ໝູ່ພາເຮົາສຶກສາ ຮຽນຫາວິຊາຄວາມຮູ້ບໍ່? ພາເຮົາເຮັດດີ ເວົ້າດີ ຄິດດີບໍ່? ຄັນເຂົາບໍ່ພາເຮັດແນວນັ້ນ ຢູ່ຜູ້ດຽວດີກວ່າ. ຈື່ພະພຸດທະເຈົ້າເວົ້າໄວ້ເດີ. ພະພຸດທະເຈົ້າບອກວ່າ ບຸກຄົນເມື່ອບໍ່ໄດ້ສະຫາຍ ຜູ້ສະເໝີເໝືອນກັບຕົນ ຫຼື ຍິ່ງກວ່າຕົນ ຄວນເປັນຢູ່ຜູ້ດຽວ. ຮັກສາຕົນເອງໃຫ້ໝັ້ນຜູ້ດຽວ ໄປແຕ່ຜູ້ດຽວເຖີດ. ເພາະວ່າຄຸນເຄືອງຄວາມເປັນສະຫາຍແທ້ໆ ບໍ່ມີໃນຄົນພານເດ້. ຄັນມັກເວົ້າຕົວະເວົ້າຕ້ອມ ມັກເວົ້າສໍ້ເວົ້າສຽດ ມັກເວົ້າຫຍາບຄາຍ ມັກລັກຂະໂມຍ ມັກຂ້າ ມັກແກລ້ງ ມັກປະພຶດຜິດໃນກາມເປັນຕົ້ນ ມັກດື່ມນ້ຳເມົາເປັນຕົ້ນ ບໍ່ມີຄຸນເຄືອງຄວາມເປັນສະຫາຍດອກ. ເຮົາບໍ່ຕ້ອງຊັງເຂົາເດ້ ແຕ່ວ່າໃຫ້ເຮົາຫຼີກຫ່າງ ບໍ່ໃຫ້ເສບພຶດຕິກຳຂອງເຂົາ. ຄັນໄປເສບພຶດຕິກຳຂອງເຂົາ ມັນຈະເຂົ້າມາອັດຕະໂນມັດຂອງມັນເລີຍເນາະ. ບໍ່ເຄີຍເວົ້າບໍ່ດີ ຈະເວົ້າບໍ່ດີໄດ້, ບໍ່ເຄີຍເຮັດບໍ່ດີ ຈະເຮັດບໍ່ດີໄດ້. ອັນນີ້ສຳຄັນ, ອາດຕະມາເຫັນມາຫຼາຍ ແລະ ຕົວອາດຕະມາເອງກໍເຄີຍຜ່ານມາແບບນີ້ ພວກຊ່ວງສະໄໝໄວລຸ້ນຫົວເລ້ວຫົວຕໍ່ນີ້ ທັງໆທີ່ອາດຕະມານີ້ເປັນຄົນດີ. ກັບໄປເບິ່ງຮູບອາດຕະມາເດີ ແມ່ອອກເຕົ້າເດີ ຈະເຫັນວ່າອາດຕະມາເປັນຄົນຮຽບຮ້ອຍ ສຸຂຸມ ມາລະຍາດດີ ມີສະເໜ່ເນາະ ແມ່ໝອນ. ແຕ່ວ່າຢູ່ມາຊ່ວງໜຶ່ງ 15 16 ໂອ້ ມັນເລີ່ມເນາະ ເລີ່ມຄົບໝູ່ ມັນກໍຫ້າວໆແລ້ວ ໄປເລີຍບາດນີ້. ເຄີຍດີກັບບໍ່ດີໄດ້ເນາະ, ຄັນຊັ້ນຕ້ອງເລືອກຄົບໝູ່ສຳຄັນ. ນີ້ແຫຼະ ພະມະຫາໂມກຄັນລານະໄປຄົບເມຍຕົວເອງນີ້ ຄົບດົນໄປດົນໄປ ສຸດທ້າຍຕັດສິນໃຈຂ້າພໍ່ຂ້າແມ່ ຕົກນະລົກ ມາພົບຊາດສຸດທ້າຍ ໜີກຳໄດ້ບໍ່ບາດນີ້? ເຫາະໜີກໍໄດ້ເດ້ທຳມະດາ, ແຕ່ໜີກຳບໍ່ພົ້ນ. ຫາຍໂຕໜີກໍໄດ້ເດ້, ໜີຈາກໂຈນ, ແຕ່ເວລາກຳມັນສົ່ງຜົນ ໜີກຳບໍ່ພົ້ນ. ຢ່າວ່າແຕ່ພະມະຫາໂມກຄັນລານະເຖລະເລີຍ, ພະພຸດທະເຈົ້າອະ ນາງຈິນຈະມາລາວິກາໄປຊີ້ໜ້າດ່າວ່າ ມີລູກກັບລາວເສີຍ. ເບິ່ງດູກຳຊົ່ວສົ່ງຜົນ. ເຈົ້າມີລູກກັບຂ້ອຍແລ້ວ ເຈົ້າຍັງມານັ່ງເທດເສີຍເນາະ, ມາບໍລິຫານທ້ອງຂ້ອຍໄດ້ໄໝ ລາວວ່າ. ເຂົາໄປຂ້ານາງສຸນທະລີ ເອົາໝົກໄວ້ຂ້າງວັດ. ເຂົາບອກວ່າພະພຸດທະເຈົ້າກັບພະສົງນີ້ ໄປຂົ່ມຂືນນາງແລ້ວຂ້ານາງຖິ້ມ. ເບິ່ງດູ ໄປໃສ່ຮ້າຍປ້າຍສີ. ເຂົາຈ້າງໄປດ່າ 7 ມື້, ເຂົາຈ້າງໄປດ່າ 7 ມື້, ຈ້າງນັກແມ່ນທະນູໄປຍິງພະພຸດທະເຈົ້າ, ໃຫ້ຊ້າງນາລາຄີລິງນີ້ນະ ທີ່ເມົາມາຍດ້ວຍເຫຼົ້ານີ້ ໃຫ້ເຂົາໄປຢຽບພະພຸດທະເຈົ້າ. ເບິ່ງດູຫັ້ນ, ກຳເກົ່າເວລາມັນໄດ້ສົ່ງຜົນນີ້ ມັນບໍ່ໄດ້ສົນວ່າເຈົ້າເປັນໃຜ. ພະພຸດທະເຈົ້າກໍຍັງບໍ່ພົ້ນຈາກແຮງຂອງກຳ. ເພິ່ນເລີຍບອກວ່າ ນະຈະກຳມະສະມັງພະລັງ, ກຳລັງອື່ນຈະສະເໝີເໝືອນກັບກຳລັງກຳບໍ່ມີ, ບໍ່ມີອີ່ຫຍັງຈະຕ້ານທານກຳລັງກຳໄດ້. ເພາະສະນັ້ນພວກເຮົາຮູ້ເລີຍເດ້ວ່າກຳລັງກຳມັນສຳຄັນ. ກຳໃດນີ້ຈັດສັນໃຫ້ພວກພໍ່ອອກແມ່ອອກນີ້ໄດ້ຢູ່ດີມີສຸກແບບນີ້, ກຳດີ ແລະ ກຳຫຼາຍໆຢ່າງມັນກໍມາບັ່ນທອນຄວາມສຸກຂອງພວກແມ່ອອກອອກໄປ ຄືກຳຊົ່ວ. ບໍ່ມີຜູ້ໃດທີ່ຈະສາມາດຕ້ານທານມັນໄດ້ເນາະ. ເຮົາແກ້ໄຂມັນບໍ່ໄດ້ອີກກຳນີ້ນະ, ມີແຕ່ວ່າເຮົາຕ້ອງປ່ຽນພຶດຕິກຳຂອງເຮົາປັດຈຸບັນໃຫ້ມັນເປັນສິ່ງທີ່ດີໆຂຶ້ນ ເພື່ອໃຫ້ມັນສົ່ງຜົນໃນອະນາຄົດ. ເຮົາປູກເຂົ້າມື້ນີ້ມັນຕ້ອງອອກຜົນໃນອະນາຄົດ ຖືກບໍ່? ແມ່ອອກເຮັດໄດ້ບໍ່ວ່າປູກມື້ນີ້ແລ້ວໃສ່ປຸຍຫຼາຍໆ ຫົດນ້ຳຫຼາຍໆ ແລ້ວຈະໃຫ້ເຂົ້າເກີດມື້ອື່ນນີ້ ເຮັດໄດ້ບໍ່? ກຳຄືກັນ, ກຳດີກຳຊົ່ວມັນອາດຈະບໍ່ຂີ່ຊ້າງສູບຢາມາເດ້, ມັນບໍ່ໄດ້ຂີ່ຊ້າງສູບຢາມາ, ມັນບໍ່ໄດ້ຈັບສະໄນເປີມາຍິງພວກເຮົາເລີຍ ແບບນັ້ນເລີຍ. ແຕ່ວ່າໄດ້ເວລາໄດ້ໂອກາດມາແລ້ວ, ເຈົ້າອ້ອນວອນຮ້ອງຂໍວ່າຢ່າເລີຍ ຢ່າເລີຍປານໃດ ມັນກໍຕ້ອງກະໜ່ຳຊ້ຳເຕີມເຈົ້າຄວາມບໍ່ດີນີ້ນະ. ຄວາມດີຄືກັນ, ຮອດຍາມຮອດເວລາມັນສົ່ງຜົນແລ້ວ ເຈົ້າບໍ່ຢາກໄດ້ຈັກໜ້ອຍ ມັນກໍເກີດຂຶ້ນກັບເຈົ້າ. ຮູ້ແລ້ວວ່າກຳສຳຄັນທີ່ສຸດ ແລະ ສັດໂລກຍ່ອມເປັນໄປຕາມກຳ ດັ່ງທີ່ພະພຸດທະເຈົ້າຕັດໄວ້ ກຳມຸນາວັດຕະຕີໂລໂກ ກຳມຸນາວັດຕະຕີປະຊາ ກຳມານິພັນທະນາສັດຕາ ລະທັດສານີວະຍາຍະໂຕ. ສັດໂລກເປັນໄປຕາມກຳເດີ້, ໝູ່ສັດເປັນໄປຕາມກຳ. ກຳຍ່ອມຜູກມັດໝູ່ສັດເອົາໄວ້ ໃຫ້ໄດ້ສະເຫວີຍຜົນທັງສຸກທັງທຸກຂອງມັນ. ເໝືອນກັບເຫຼັ້ມສະຫຼັກທີ່ມັນຍຶດລໍ້ກຽນໃຫ້ຕິດກັບເພົາກຽນແລ້ວແລ່ນໄປໄດ້ຊັ້ນນັ້ນ. ສະນັ້ນພວກເຮົາຊຸມື້ນີ້ ເຮົາບໍລິໂພກຜົນຂອງກຳ ແລ້ວສ້າງກຳໃໝ່ຢູ່ຕະຫຼອດເວລາເລີຍ. ຄິດດີກໍເປັນມະໂນກຳດີ, ຄິດບໍ່ດີເປັນມະໂນກຳບໍ່ດີ, ເວົ້າດີເປັນວະຈີກຳດີ, ເວົ້າບໍ່ດີເປັນວະຈີກຳທີ່ບໍ່ດີ, ເຮັດດີເປັນກາຍະກຳດີ, ເຮັດບໍ່ດີເປັນກາຍະກຳບໍ່ດີ. ເຮົາໄດ້ດີມີສຸກກໍຕາມ, ຕົກທຸກຢູ່ກໍຕາມ, ແຕ່ເຮົາເຮັດກຳດີກຳຊົ່ວຢູ່ສະເໝີເລີຍຊຸມື້ນີ້ເນາະ. ເຮັດຈັ່ງໃດລະ ຄວາມດີມັນຈະເປັນໄປຫຼາຍກວ່າຄວາມບໍ່ດີ? ອັນນີ້ຢູ່ທີ່ເຈົ້າ. ວິຊາຄວາມຮູ້ບາງຢ່າງເປັນຄວາມຮູ້ທາງໂລກ, ໃຊ້ເຮັດຄວາມບໍ່ດີໄດ້, ໃຊ້ເຮັດຄວາມບໍ່ດີໄດ້ເລີຍ. ເອົາ ຮຽນຈົບການສຶກສາສູງສົ່ງມາ ສ່ຳປະລິນຍາຕີ, ໂກງເກັ່ງສ່ຳປະລິນຍາຕີ, ຖືກບໍ່? ຈົບປະລິນຍາໂທມາ ໂກງເກັ່ງສ່ຳປະລິນຍາໂທ, ຖືກບໍ່? ຈົບປະລິນຍາເອກມາ ໂກງເກັ່ງສ່ຳປະລິນຍາເອກ, ເອົາລັດເອົາປຽບບ້ານເມືອງສັງຄົມໄດ້ສ່ຳປະລິນຍາເອກເດ້, ຖືກບໍ່ລະ? ຄັນຊັ້ນເຮົາຕ້ອງເຮັດຈັ່ງໃດ? ເອົາທຳມະເດ້ເດີ. ເອົາແຕ່ວິຊາທາງໂລກຫຼາຍບໍ່ໄດ້, ມັນພາໄປນະລົກໄດ້ ວິຊາທາງໂລກນີ້. ແຕ່ຕ້ອງມີເດ້, ເຮົາຕ້ອງໃຊ້ຊີວິດຄູ່ກັບໂລກນີ້, ເຮົາຕ້ອງມີຄວາມຮູ້ທາງໂລກ. ແຕ່ຢ່າລືມວ່າເອົາຄວາມຮູ້ທາງໂລກຂອງເຈົ້າມາໜູນໃຫ້ຄວາມຮູ້ທາງທຳມັນເກີດຂຶ້ນ, ໃຫ້ກຸສົນຄຸນງາມຄວາມດີມັນເກີດຂຶ້ນ, ໃຫ້ຄວາມສະຫຼາດໃນການດຳເນີນຊີວິດໃຫ້ຖືກຕ້ອງຕາມທຳນອງຂອງທຳມັນເກີດຂຶ້ນ. ຄັນສົມມຸດວ່າເຮົາມີຄວາມຮູ້ຫຼາຍປານໃດກໍຕາມ, ລ່ຳລວຍຫຼາຍປານໃດກໍຕາມ, ມີຍົດຖາບັນດາສັກສູງສົ່ງປານໃດກໍຕາມ, ແຕ່ສຸດທ້າຍແລ້ວເຮົາຕ້ອງໄປໝົກໄໝ້ໃນນະລົກ. ຄຸ້ມບໍ່? ບໍ່ຄຸ້ມເລີຍ. ຕົງກັນຂ້າມ, ໝູ່ຫາເຊົ້າກິນຄ່ຳ, ບາງຄົນຂໍທານກິນ, ຕາຍແລ້ວໄປສະຫວັນ ເພາະຄິດດີ ເວົ້າດີ ເຮັດດີຢູ່. ມັນຕ່າງກັບເຮົາເຫຼືອເກີນເດ້ເນາະ. ອັນນີ້ກໍຂໍຝາກສຸດທ້າຍເອົາໄວ້ວ່າ ຈະໄປຢູ່ໃສບ່ອນໃດກໍຕາມ, ບຸນສົ່ງຜົນຈຶ່ງມີສຸກ, ບາບສົ່ງຜົນປະສົບທຸກ. ແລ້ວບາບກໍຕາມ ບຸນກໍຕາມ ມື້ນີ້ມັນຈະສົ່ງຜົນໃນອະນາຄົດ. ເຮັດມື້ນີ້ໃຫ້ດີທີ່ສຸດ. ຝຶກຄິດດີ, ເວົ້າດີ, ເຮັດດີ, ແຜ່ເມດຕາໃຫ້ໝູ່ໃຫ້ເປັນເນາະ. ນຶກເຖິງພໍ່ເຖິງແມ່ເຖິງອ້າຍເຖິງນ້ອງ ກໍຂໍໃຫ້ພວກເຈົ້າມີຄວາມສຸກ. ນຶກເຖິງໝູ່ເຖິງພວກໄດ້ ກໍຂໍໃຫ້ພວກເຈົ້າມີຄວາມສຸກ. ເຫັນຜູ້ໃດຜູ້ໜຶ່ງໄດ້ ກໍຂໍໃຫ້ພວກເຈົ້າມີຄວາມສຸກ. ກຸສົນມັນເກີດຕະຫຼອດເວລາ ແລະ ກຸສົນນີ້ແຫຼະເຮັດໃຫ້ເຮົາບໍ່ທຸກນຳໃນຂະນະນັ້ນພ້ອມແລ້ວ ສົ່ງຜົນອັນເປັນສຸກໃນອະນາຄົດໄດ້ນຳເນາະ. ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍແພງມາກ. ທຳມະວັນ ທຳມັດສະວະນະ ວັນແຫ່ງການຟັງທຳ ມື້ນີ້ກໍຂໍຈົບລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກອີ ພໍ່ອອກຊື່ຫຍັງອາດຕະມາບໍ່ຮູ້ເດີ ຄອບຄົວທັງໝົດເລີຍເນາະ ທັງພໍ່ແມ່ລູກ ປູ່ຍ່າ ພໍ່ເຖົ້າແມ່ເຖົ້າ ເພື່ອນພ້ອງນ້ອງພີ່ສູ່ຄູ່ສູ່ຄົນ ທີ່ໄດ້ມາຮ່ວມກັນຈະເລີນກຸສົນໃນມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.